ເປັນແນວໃດ ສາມໜຸ່ມບໍ່ໄດ້ມາຫຍຸ້ງປ້ວນປ່ຽນວຸ່ນວາຍບໍ່ ຫຼືແນວໃດ? ຫວ່າງໜຶ່ງນີ້ກໍຢາກຕີຫາ ຫວ່າງໜຶ່ງນີ້ກໍໄດ້ ຫວ່າງແລງນີ້ ພວມກິນນີ້. ໂດຍ. ເຂົາຢາກຕີເຮັດຫຍັງຫັ້ນນະ? ກໍຢ້ານຈະກິນເຂົ້ານຳເຮົານີ້ແຫຼະ ແລ້ວເຮົາບໍ່ໃຫ້ກິນ ເຮົາເວົ້າ ຄັນວ່າເປັນເຂົ້າສານວ່າເອົາໄປຂາຍ ຄັນວ່າເປັນໝີ່ປາກະປ໋ອງກໍເອົາໄປຂາຍ ຄັນວ່າຊົງເສື້ອກໍເອົາໄປຂາຍ. ເອົາໄປຂາຍເບິດແລ້ວບໍ່ ຊົງເສື້ອ? ໂດຍ. ຂ້ອຍຊື້ໃຫ້ນະ ບໍ່ຍັງແລ້ວ. ໂດຍ. ນັ້ນແຫຼະ ຈຳເພາະຂ້ອຍເຂົ້າໄປບໍ່ເຫັນ ຂ້ອຍລະບໍ່ກ້າຖາມເຂົາ ຢ້ານເຂົາຕີແລ້ວຂ້ອຍກໍໄດ້. ໂດຍ. ເຈົ້າບໍ່ໄດ້ຕົວະຂ້ອຍບໍ່? ບໍ່ໄດ້ຕົວະ. ມາຢາກກິນເຂົ້ານຳເຈົ້າ ຄັນເຈົ້າຢູ່ແລ້ວແມ່ນເຂົາບໍ່ໄດ້ກິນເນາະ. ໂດຍ. ຊ່າງເປັນແທ້ນີ້ ຄັນແບບວ່າເອື້ອຍຕີຢູ່ ຫຼືວ່າຢູ່ແຕ່ນ້ອງນາລີແມ່ຕູ້ທານີ້ ເຂົາກ້າຂຶ້ນມາໄງ່ໄປ. ໂດຍ. ຄັນເຈົ້າຢູ່ເຈົ້າຫ້າມ. ໂດຍ. ຄັນຕີເຈົ້າ. ໂອ້ຍ ເປີດພາບຂຶ້ນກໍໄດ້ ມາເຮືອນເອື້ອຍຕີແມ່ຕູ້ທາ ພີ່ນ້ອງເອີຍ. ຝົນຕົກບໍ່ຢຸດບໍ່ຢ່ອນອີ່ຫຼີ ມານີ້ພີ່ນ້ອງເອີຍ. ເພິ່ນກໍໜ້າຊິຢູ່ເຮືອນຢູ່ດອກ ເພາະວ່າຝົນຕົກເບິດຄືນ ຕັ້ງແຕ່ກາງຄືນຈົນຮອດ 4 ໂມງແລງ ຕອນນີ້ກໍຍັງຕົກຢູ່ພີ່ນ້ອງເອີຍ. ແຕ່ວ່າກໍບໍ່ເຖິງຂັ້ນແຮງ ມັນຂະຫຍະ ເຮົາກໍເລີຍອອກມາໄດ້ພີ່ນ້ອງເອີຍ. ອອກມາຖ່າຍຄລິບໄດ້ ບຸກຂີ້ຕົມ ພະລາດເຕີ ພະລາດເຕີນແລ້ວ ລົດກໍໄດ້ພີ່ນ້ອງເອີຍ. ເພາະວ່າມັນເປື້ອນ ຝົນຕົກໜັກນະພີ່ນ້ອງ ມັນຕົກເຫິງ ຕົກເບິດມື້ເບິດຄືນ ແຕ່ວານນີ້ມາຫາມານີ້ຍັງບໍ່ຢຸດ ນ້ຳທົ່ງໄຮ່ທົ່ງນາກໍເຈື່ອນຢູ່ທຸກທີ່ທຸກໝ່ອງເນາະ ພີ່ນ້ອງ. ເຮົາກໍຊິມາຕິດຕາມກັນເລີຍວ່າເປັນແນວໃດ. ເຮົາບໍ່ໄດ້ເຂົ້າມາຫຼາຍມື້ຫຼາຍເວັນເຕີບເນາະ ທາງສາມໜຸ່ມເພິ່ນກໍມາຈຸ້ງວຸ່ນວາຍ ມາກິນເຂົ້າຢູ່ເຮືອນແມ່ຕີຢູ່ບໍ່ ຫຼືວ່າຈັ່ງໃດນະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຜົມຍາວຂະໜາດ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງ FC ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຝັ່ງໄທ ຕ່າງປະເທດນຳ ພີ່ນ້ອງເອີຍ ກໍຍິນດີຕ້ອນຮັບເບິດສູ່ຄົນ ພີ່ນ້ອງເອີຍ. ຝາກ FC ພີ່ນ້ອງເບິ່ງຄລິບເບິ່ງໂຄສະນາ ແລະກະຕິດຕາມໃຫ້ແດ່ ທ່ານໃດທີ່ບໍ່ທັນຕິດຕາມກັນເນາະພີ່ນ້ອງ. ໂອເຄ ພີ່ນ້ອງເອີຍ ບໍ່ຕ້ອງເວົ້າຫຼາຍ ຢາຍຫ່າງ ຂຶ້ນໄປທັກທາຍເພິ່ນເລີຍ. ເຫັນນ້ອງແມັກນັ່ງຢູ່ເທິງເວທີ ຈັກຢູ່ຫຼືບໍ່ ເຮົາມາຮອດເຮົາກໍເປີດຄລິບເລີຍພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ ວ່າເລື່ອງລາວຊິເປັນຈັ່ງໃດກໍໄດ້ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ໝອນຕາກຝົນອັນນີ້ເນາະ ດັງໄຟຄວັນອຸບອ້າວ ມີແບ້ອີກນ້ອງແມັກນີ້. ໂອ້ ງົວອີກ ບໍ່ທຳມະດາໂຕນີ້ ແບ້ໂຕໜຶ່ງ ງົວໂຕໜຶ່ງລະ. ເອົາ ສຳບາຍດີ ຢູ່ກັບໃຜ? ຢູ່ກັບແມ່ຕຸທາກັບນ້າບ່າວເລິງ. ຢູ່ກັບແມ່ຕຸທາ ນ້າບ່າວເລິງ. ໂດຍ. ໂອ້ ສະບາຍດີບ່າວເລິງ. ສະບາຍດີ. ໂອ້ ມາຢູ່ນີ້ບໍ່ບາດນີ້? ເຈົ້າ ໂດຍ. ໜຶ້ງຫຍັງຫັ້ນນະ? ໜຶ້ງເຂົ້າ. ເອື້ອຍຕີໄປໃສຊະ? ແມ່ໄປດຳນາຈ້າງ. ປ້າ ແຕ່ຝົນກໍໄປບໍ່ດຽວນີ້? ໂດຍ. ປະໂທ້ ຝົນຕົກບໍ່ຢຸດບໍ່ຢ່ອນກໍໄປໜຶ້ງເຂົ້າ. ອໍ ມັນບໍ່ລຸກ ມັນຊິສຸກບໍ່ນໍນີ້? ບ່າວເລິງ ເຈົ້ານອນຢູ່ໃສ? ຢູ່ນີ້ເລີຍບໍ່ບັດນີ້? ນອນເຮືອນ. ຢ່າແລ້ວບໍ່ ນອນຢູ່ນາ? ຢ່າແລ້ວ. ເປັນໃດຄືຢ່າບາດນະ? ຢ່າ ບໍ່ມີບ່ອນນອນເນາະ ເຂົ້າອອກນອນນາແລ້ວ. ເຂົ້າອອກນອນນາ. ໂດຍ. ກໍຄືເຂົ້າອອກນອນນາແລ້ວແມ່ນເຈົ້າເຂົ້າມາບ້ານ. ໂດຍ. ສະຫຼັບກັນນະເນາະ. ສະຫຼັບກັນ. ເອົາ ບໍ່ເປັນຫຍັງ ສູ້ໆ. ເຕີ ນ້ອງແມັກເອີຍ ນ້ອງໆເຈົ້າໄປໃສ? ນ້ອງນາຫຼອກນາລີ. ເພິ່ນອອກນານຳແມ່ເຖົ້າ. ອອກນາ. ໂດຍ. ເປັນໃດ ພາແມ່ຕູ້ທາກິນເຂົ້າກິນນ້ຳກັບຫຍັງມື້ນີ້? ກະບໍ່ມີຫຍັງກິນ. ບໍ່ມີຫຍັງກິນເລີຍ. ໂດຍ. ແຕ່ສຽງແບ້ຮ້ອງເນາະ ໃກ້ໆເລີຍ ມັນຊິບໍ່ມີໄມ ສຽງບໍ່ໄດ້ຍິນ. ອ້າຍບໍ່ໄດ້ເຂົ້າມາກະ 3-4 ມື້ເນາະ. ໂດຍ. ຫຼາຍມື້ເຕີບ. ເປັນແນວໃດ ສາມໜຸ່ມບໍ່ໄດ້ມາຫຍຸ້ງປ້ວນປ່ຽນວຸ່ນວາຍບໍ່ ຫຼືແນວໃດ? ຫວ່າງໜຶ່ງນີ້ກໍຢາກຕີເຮົາ ຫວ່າງໜຶ່ງນີ້ກໍໄດ້ ຫວ່າງແລງນີ້ ພວມກິນນີ້? ໂດຍ. ເຂົາຢາກຕີເຮັດຫຍັງຫັ້ນນະ? ກໍຢ້ານຈະກິນເຂົ້ານຳເຮົານີ້ແຫຼະ ແລ້ວເຮົາບໍ່ໃຫ້ກິນ ເຮົາເວົ້າ ຄັນວ່າເປັນເຂົ້າສານວ່າເອົາໄປຂາຍ ຄັນວ່າເປັນໝີ່ປາກະປ໋ອງກໍເອົາໄປຂາຍ ຄັນວ່າໂສ້ງເສື້ອກໍເອົາໄປຂາຍ. ເອົາໄປຂາຍເບິດແລ້ວບໍ່ ໂສ້ງເສື້ອ? ໂດຍ ຂ້ອຍຊື້ໃຫ້ນະ ບໍ່ຍັງແລ້ວ. ໂດຍ. ນັ້ນແຫຼະ ຈຳພໍຂ້ອຍເຂົ້າໄປບໍ່ເຫັນ ຂ້ອຍລະບໍ່ກ້າຖາມເຂົາ ຢ້ານເຂົາຕີແລ້ວຂ້ອຍກໍໄດ້. ໂດຍ. ເຈົ້າບໍ່ໄດ້ຕົວະຂ້ອຍບໍ່? ບໍ່ໄດ້ຕົວະ. ມາຢາກກິນເຂົ້ານຳເຈົ້າ ຄັນເຈົ້າຢູ່ແລ້ວແມ່ນເຂົາບໍ່ໄດ້ກິນເນາະ. ໂດຍ. ສ້າງເປັນແທ້ນີ້ ຄັນແບບວ່າເອື້ອຍຕີຢູ່ ຫຼືວ່າຢູ່ແຕ່ນ້ອງນາລີແມ່ຕູ້ທານີ້ ເຂົາກ້າຂຶ້ນມາໄງ່ໄປ. ໂດຍ. ຄັນເຈົ້າຢູ່ເຈົ້າຫ້າມ. ໂດຍ. ຄັນຕີເຈົ້າກໍບໍ່ຢ້ານບໍ່ໃສ່ເລີຍ. ໂດຍ. ຊອບຮຽງຮອຍເທົ່າຮອຍແລ້ວເນາະ. ໂດຍ. ດີແລ້ວເຈົ້າຢູ່ຊັ້ນນະ ບາດນີ້ເນາະ ແມ່ນເຈົ້າບໍ່ຢູ່ນະອັນຕະລາຍ. ເຮົາຢ້ານເຂົາລັກເຂົ້າສານນີ້ນະ. ເຈົ້າຈັ່ງຢູ່ຫັ້ນໃດ. ໂດຍ. ເຂົ້າສານຂ້ອຍຊື້ມາສອງສອບນັ້ນ. ໂດຍ. ມັນບໍ່ມີຜູ້ເຝົ້າລະເສັດເນາະ. ໂດຍ. ເຮືອນກໍບໍ່ໄດ້ລັອກ ບໍ່ໄດ້ເດ້. ເດືອດຮ້ອນເລີຍເອື້ອຍຕີນີ້ເນາະ. ໂອ້ຍ. ສາເຫດທີ່ເຈົ້າບໍ່ໄດ້ໄປດຳນາກໍຍ້ອນແບບນີ້ບໍ່ມື້ນີ້? ໂດຍ ຍ້ອນວ່າເຝົ້າເຂົ້າເຝົ້າເຮືອນນີ້ແຫຼະ. ໂອ້ ຢ້ານເພິ່ນລັກຫຍັງໄປນະ. ຄັນສົມມຸດວ່າໃຫ້ເອື້ອຍຕີຢູ່ ລາວບັດຮັກສາບໍ່ກຸ້ມເນາະ. ໂດຍ. ເຂົາບໍ່ຢ້ານຈັກດີ້ບໍ່ເອື້ອຍຕີ? ໂດຍ ບໍ່ໄດ້ຢ້ານ. ມາລະຈົກໄປເລີຍເຂົ້າ. ໂດຍ. ຈຳພໍຂ້ອຍໄປຖາມ ແມ່ກໍຢ້ານເຂົາບໍ່ແຮງແມ່ນະ. ພໍແຕ່ເຂົາຂຶ້ນກໍບໍ່ໄດ້ເວົ້າຫຍັງ. ຕຽມໂດດເຮືອນແລ່ນໂລດ. ບໍ່ ມີແຕ່ຈົກເຂົ້າໃຫ້ເຂົາ ເອົາມາແລ້ວເຂົາຄ່ອຍມາໃຫ້ກິນຂ້ອຍ ຂອງມີເຂົ້າສານໄປຂາຍ. ມີໜ້ອຍເຂົາເອົາໄປຂາຍໜ້ອຍເນາະ. ໂດຍ. ມີຫຼາຍເອົາໄປຂາຍຫຼາຍ. ໂດຍ. ເຄີຍຕັກເຂົ້າເອື້ອຍຕີໄປຂາຍບໍ່ ໄດ້ຍິນ? ກໍເຄີຍຢູ່. ຜູ້ຊື້ກໍຕັ້ງຊື້ໄປໂລດເນາະ. ໂດຍ. ຊື້ຮອດຂອງໂຈນ. ໂອ້ຍ ເປັນແບບນີ້ມັນກໍບໍ່ເປັນແລ້ວແບບນີ້ເນາະ. ຄັນສົມມຸດວ່າຊື້ເຂົ້າໃຫ້ເຂົາ ວ່າຊິບໍ່ໃຫ້ເດືອດຮ້ອນຜູ້ອື່ນ ສົມມຸດຊື້ໃຫ້ຫຼາຍ ເຂົາກໍເອົາໄປຂາຍບໍ່? ໂດຍ. ໝີ່ນີ້ກະວານນີ້ ຊືນນີ້ເຮົາກະມາຂາຍໃຫ້ເຮົາສາມຫໍ່. ຈຳພໍມັນຈັ່ງເບິດເນາະ. ໂດຍ. ໝີ່ກໍແມ່ນສອງແກັດແລ້ວບໍ່ ເຂົາຊື້ໃຫ້ເຂົາສອງເທື່ອຊື້ລະ ໝົດເນາະ. ໂດຍ. ໝົດນຳຂາຍ ຄັນໃຫ້ກິນກໍກິນຊື່ໆ ກໍຂາຍດອກ ນີ້ໄປເອົາໄປຂາຍກໍບໍ່ຢາກປານໃດ. ເຈົ້າຜູ້ເປັນລູກຂອງເອື້ອຍຕີແທ້ໆນີ້ ເຫັນໝູ່ມາເຮັດກະເຮືອນຊານຕົວເອງທີ່ບໍ່ທຳການທຳງານນະ ເຈົ້າກໍຢາກຮ້າຍບໍ? ໂດຍ. ຊ່າງເປັນອີ່ຫຼີເນາະ. ເຈົ້າກໍພໍດີລະ ຢູ່ກັນສອງໜຸ່ມ ໜຸ່ມເລິງແດ່ຫັ້ນນະ ຊ່ອຍກັນ. ເປັນໃດ ເພິ່ນຍ່າງຫັ້ນລະບໍ່ ໜຸ່ມເລິງນະ? ຍັງ. ຍັງ. ໂດຍ. ທີ່ວ່າຕີນເພິ່ນຫັກຫັ້ນໃດ? ໂດຍ. ໜຸ່ມກໍບໍ່ແພ້ເຂົາແລ້ວ ຊະເຂົາບັດສາມໜຸ່ມ ແຕ່ເຈົ້າບັດສອງໜຸ່ມ. ກໍບໍ່ເປັນຫຍັງ ໜຸ່ມພຸ້ນທີ່ສອງນະ ໝໍແປ້ງນະ ລາວບໍ່ໄດ້ເຮັດຫຍັງ. ທ່ານແປ້ງບໍ່ໄດ້ມາບໍ່? ໝໍແປ້ງນະມາ ແຕ່ລາວບໍ່ໄດ້ເຮັດຫຍັງ ເຂົ້າກັບລາວຂໍຈັກດີ. ໃຜບໍ່ຂໍ? ໝໍປໍນະ. ໝໍປໍນະ ລາວບໍ່ ບໍ່ມີກຽດຫຍັງແລ້ວນະ ຂຶ້ນຫຍັງອະ ຂຶ້ນມາແລ້ວຍັງເອົາໂລດ. ໂດຍ. ເຮັດຫຍັງກະຫ້າຄົນເລີຍ. ແບບວ່າເດືອດຮ້ອນນະເນາະ. ໂດຍ. ມັນເປັນແບບນີ້ມັນກໍບໍ່ໄຫວເດ້ ແບບນີ້ເນາະ. ໂດຍ. ມື້ນີ້ເຮົາກໍຢ້ານມັນມື້ນີ້ນະ. ຮະ? ຢ້ານມັນມາຕີ. ໂອ້ ກໍຢ້ານແດ່ ເວົ້າເຈົ້າບັດຢູ່ຜູ້ດຽວ ສົມມຸດວ່າຈັກໝູ່ໄປຖິ້ມເຂົ້າ ຈັກໝູ່ຊິເຮັດແນວໃດເນາະ. ມັນຊື້ເຂົ້າໃຫ້ກິນ ຊື້ໄປໃຫ້ທີລະໜ້ອຍ ເຮົາກໍຊິຊື້ໄປໃຫ້ໄດ້ສ່ຳໃດເນາະ. ໂດຍ. ເຈົ້າບໍ່ໄດ້ບອກເອື້ອຍຕີໄປແຈ້ງການຈັດຕັ້ງວ່າເດືອດຮ້ອນຈັ່ງຊັ້ນຈັ່ງຊີ້ແລ້ວບໍ່? ເພິ່ນໄປບອກແລ້ວ ເພິ່ນວ່າບໍ່ມີເບີໂທ ໂທໃສ່ພໍ່ແມ່. ເອົ້າ ຂ້ອຍວ່າຂ້ອຍເອົາໃຫ້ແລ້ວມື້ນະ ໃຫ້ທາງອັນການຈັດຕັ້ງເພິ່ນ ລຸງແກ້ວກໍໄດ້. ເພິ່ນບໍ່ໄດ້ເດືອດຮ້ອນ ເຈົ້າເປັນຜູ້ເດືອດຮ້ອນເນາະ. ໂດຍ. ຕ້ອງໃຫ້ເພິ່ນແລ່ນອີກແລ້ວ ນີ້ຂ້ອຍກໍຢາກຊ່ອຍຢູ່ ເປັນແບບນີ້ ເຂົາເຈົ້າກໍບໍ່ມີເຂົ້າກິນຢູ່ແລ້ວ ຫາເງິນຊື້ກິນຢູ່ແລ້ວ ບັດແຮງຫຸ້ມມາເອົາ. ໂດຍ. ຫວ່າງໜຶ່ງນີ້ກໍມາເອົາເຂົ້າສານໃນຫວດນະ ເອົາໄປໃສ່ໝໍ້ໄປ. ຂ້ອຍເຫັນຢູ່ຕົ້ມເຂົ້າໃນອັນໝໍ້ໜຶ້ງເຂົ້ານະ. ໂດຍ. ກໍເອົາເມືອຕົ້ມກິນເນາະ. ໂດຍ. ສົມພໍດີກັບເຂົາແຫຼະ ເຮົາສົມນ້ຳໜ້າດີ. ເຂົາມາຫຸບເອົາເຂົ້າສານໂຕທີ່ມາແລ້ວນະບໍ່? ໂດຍ. ຂ້ອຍເຫັນຢູ່ໃນໝໍ້ໜຶ້ງນະ ໃນໝໍ້ ວ່າເຂົ້າມາແຕ່ໃສ ວ່າເຂົ້າອັນນັ້ນແມ່ນເຂົາເມືອລະຕົ້ມກິນຢູ່ວ່າເນາະ. ໂດຍ. ພໍຢູ່ ພໍບໍ່ຫິວກະເດາະ. ໂດຍ. ງານການບັດເຈົ້າໄປເຮັດກະບໍ່ໄປບໍ່? ເຮົາບໍ່ໄປ ເຮົາປະເຮືອນບໍ່ໄດ້. ບໍ່ນາ ເວົ້າເພິ່ນເຂົານະ ເຈົ້ານະໄປຢູ່ ເຈົ້ານະຂ້ອຍເຫັນຢູ່ ບໍ່ໄດ້ຄ່ອຍຢູ່ເຮືອນ. ໂດຍ. ເວົ້າເພິ່ນເຈົ້າໄປເຮັດງານຫັ້ນນະ ເຈົ້າບໍ່ໄດ້ອັນໄປຊວນເຂົາຈັກເທື່ອບໍ່? ຊວນເຂົາກໍບໍ່ໄປ ເຂົາວ່າຂີ້ຄ້ານ ບໍ່ໄດ້ສູບຢາແລ້ວບໍ່ໄປ. ເຂົາຕອບມາແບບນັ້ນໂລດ. ໂດຍ. ສູບຢາມັນແຮງບໍ່ໄປແລ້ວ ແຮງໄປອາລະວາດທົ່ວທີບແລ້ວ. ໂດຍ. ເປັນໄປເບິດທົ່ວທີບທົ່ວແດນແທ້ອັນນີ້ເນາະ. ໂດຍ. ສົ່ງເສື້ອທີ່ເຈົ້າຊື້ໃຫ້ກໍມາແລກຢາ. ໂອ້ ຊື້ໃຫ້ຊຸດລະ ທັງຊຸດທັງຫຍັງ ມັນເຂົ້າຊຸດລະ 500,000 ບໍ່ ຊຸດໜຶ່ງ. ຄຳຊຸດໂຕໝໍນ້ອງຫຼ້ານະ ມັນແພງກວ່າໝູ່ຊຸດນັ້ນນະ. ຊຸດໝໍປໍນະບໍ່ແພງປານໃດ ລວມເບິດແລ້ວມື້ນັ້ນເບິດເງິນຢູ່ 2,000,000 ບໍ ຊື້ເສື້ອຜ້າໃຫ້ເຂົາ ເອົາເງິນໃຫ້ເຂົາອີກ ເບິດ 3,000,000 ເນາະ ຊື້ເສື້ອຜ້ານະ ມັນປາຍ ມັນກໍ 80,000 90,000 ແລ້ວເດ້ 2,000,000 ກັບ 80,000 ບໍ ແລ້ວໃຫ້ເຂົາອີກຜູ້ລະແສນ 400,000 500,000 600,000 ເກືອບ 2,000,000 ລະ ໄປເບິ່ງບໍ່ມີຫຍັງອີກລະ ເສື້ອຜ້າໃສ່ໂຕເກົ່າອີກແລ້ວ. ເພິ່ນມັກໃຊ້ໂຕເກົ່າ ກໍຢ່າມັນ. ຢ່າເຂົາເນາະ. ຄັນວ່າໝູ່ຊື້ໂຕໃໝ່ວ່າບໍ່ຢາກນຸ່ງ ຢາກນຸ່ງໂຕເກົ່າ ໂຕເໝັນໆ ໂອ້ຍ ເຮົາວ່າ ປວດຫົວນຳເດ້ເນາະ. ທັງທີ່ເຮືອນເຂົາກໍບັກໃຫຍ່ເນາະ. ໂດຍ. ເພາະແຕ່ບໍ່ເອົາໃນ ບໍ່ດູແລຕົວເອງຊື່ໆນະເນາະ. ໂດຍ. ແມ່ນຫຍັງກໍມີເຂົ້າສານຕົວເອງ ບໍ່ຢາກໄດ້ ບໍ່ຢາກກິນ ຢາກກິນຂອງໝູ່ ຄັນຕົວເອງຢາກຂາຍຂອງຕົວເອງນະ. ຢາກໄດ້ເງິນຢ່າງດຽວ. ຢາກໄດ້ເງິນຢ່າງດຽວ ໄປເຮັດແນວນັ້ນແນວນີ້ແຫຼະເນາະ ເຮັດແນວທີ່ເຂົາເວົ້າອອກອາກາດບໍ່ໄດ້ນະເນາະ. ໂດຍ. ວ່າໂຕ ຂ້ອຍກໍໜັກໃຈຢູ່ດອກ ຜູ້ເຂົາມາຊ່ອຍກໍໄດ້ ຂ້ອຍກໍສືບຫຼາຍໝ່ອງນະໝ່ອງນີ້ແຫຼະ ຂ້ອຍເປັນຫ່ວງນາງເອື້ອຍຕີ ຂ້ອຍລະເຂົ້າມາເບິ່ງວ່າເດືອດຮ້ອນ ເຂົາເອົາເຂົ້າໄປຂາຍເບິດແລ້ວບໍ່ວະ. ໂອ້ຍ ນາຍແບ້ຮ້ອງເດ້ບາດນະ. ໂພດໂພເນາະ. ໂດຍ. ຄ່ຳບໍ່ເອື້ອຍຕີມາ? ຈັກໜ້ອຍລາວກໍມາແລ້ວ ຈັກໂມງລະ? ໂອ້ ມັນຄ່ຳເຕີບແລ້ວເດ ດຽວນີ້ 4 ໂມງລະ. ໜ້ອຍລາວກໍມາແລ້ວເນາະ. 4 ໂມງຈັກນາທີ? 5-6 ນາທີນີ້ແຫຼະ. 4 ໂມງເຄິ່ງກໍມາແລ້ວ. ບໍ່ ເລື່ອງຂອງເລື່ອງນີ້ມັນກະ ໃນເມື່ອເປັນແບບນີ້ແລ້ວນີ້ ຊິຢູ່ກັນໄປຮອດມື້ໃດເນາະ? ໂດຍ. ຄັນວ່າ ຄັນຫາຫຍັງຊ່ອຍກັນກະໃຫ້ກິນຢູ່ ແຕ່ອັນນີ້ຍັງ ມີຫຍັງກະ ຄັນວ່າຝົນຕົກຄືນນີ້ກະບໍ່ໄປ ມີຫຍັງກະບໍ່ໄປ. ໄປກ້ານບໍ່? ໂດຍ. ສະຫຼຸບແລ້ວກະແມ່ນຫຍັງກະບໍ່ເຮັດນະເນາະ. ໂດຍ. ຢາກນອນລຸກກິນ ລຸກກິນ ເຮົາກະຢາກຮ້າຍຄືກັນແຫຼະ. ຄົນບັກໃຫຍ່ບໍ່? ໂດຍ. ຄົນຫຸ່ນຫ້ອຍບັກໜາຕຶດເນາະ. ໂດຍ. ລ່ຳສັນສ່ຳຄວາຍເຖິກໃຫຍ່. ໂດຍ. ແຕ່ລະທ່ານ ຄັນເຈົ້າຢູ່ເຮືອນນີ້ ຍອມຮັບວ່າເຂົາບໍ່ກ້າມາກິນເນາະ. ໂດຍ. ມາແລ້ວກໍເມືອ. ໂດຍ. ຫວ່າງໜຶ່ງນີ້ເຮົາກໍເອົາສາກກະເບືອວັດຫວ່າງໜຶ່ງນີ້. ເຈົ້າຢາກຮ້າຍແຮງ. ໂອ້ຍ ຂ້ອຍວັດ ຖືກແຂນເພິ່ນ ດີບໍ່ຖືກໜ້າ. ຈັນປໍນະ. ໂດຍ. ເຈົ້າບໍ່ຢ້ານເຂົາຂ້າເຈົ້າບໍ່? ເຈົ້າກໍລະວັງແດ່ເດ້. ກໍບໍ່ໄດ້ຢ້ານປານໃດນະ. ໃຜກໍໃຫຍ່ແລ້ວຕິ. ໂດຍ. ແຕ່ຂ້ອຍກໍຢ້ານແຫຼະ ໝູ່ກໍສະຕິບໍ່ໄດ້ເຕັມຮ້ອຍ. ຄັນຊິຈົກໃຫ້ກິນຕາມໃຈ ພັດໝູ່ບໍ່ໄດ້ເຮັດຫຍັງຈັກມື້ບໍ່? ໂດຍ. ຄັນວ່າກົບຂຽດນີ້ກໍບໍ່ໄດ້ພໍໂຕ. ຄັນໄດ້ແລ້ວເອົາໄປຂາຍເບິດບໍ່? ໂດຍ ໄປແລກຢາ. ຈັກຊື້ຫຍັງບາດນີ້? ຫຼັກໆແລ້ວຕ້ອງຢາໂລດ. ໂດຍ. ບໍ່ແມ່ນດອກ ແນວມີປະໂຫຍດເປັນເຂົ້າເປັນນ້ຳນີ້ເຂົາບໍ່ຊື້ແທ້ໆ. ໂດຍ. ແມ່ນຫຍັງກິນຄວາມຄິດເຂົາເນາະ. ໂດຍ. ແມ່ນຫຍັງກິນສະໝອງ ຈຶ່ງເຮັດໄດ້ແບບນັ້ນ. ໂດຍ. ແຮງຊິບໍ່ໄດ້ລູກເມຍເລີຍແລ້ວ ເຮັດແບບນັ້ນເນາະ. ໂດຍ. ບໍ່ຄອງເລີຍ. ໂອ້ ເຖົ້າໄປລະບໍ່ມີໃຜລ້ຽງເລີຍ ແມ່ເພິ່ນກໍປ່ອຍ. ບໍ່ເຖົ້າຊ້ຳນາ ດຽວນີ້ນະ ຍັງບໍ່ມີໃຜລ້ຽງ ແລ້ວກໍເຂົາກໍບໍ່ລ້ຽງໂຕເອງອີກ. ໂດຍ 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 ຂ້ອຍກໍຢັ້ງໃຈເຂົາເບິ່ງຫຼາຍມື້ຫຼາຍເວັນ ທຳອິດຂ້ອຍກໍບໍ່ຈັກເຂົາ ເພາະວ່າເຂົາມາໃໝ່ໆເນາະ. ໂດຍ. ເຂົາມາຂ້ອຍກໍຄິດວ່າຊິບອກຊິສອນເຂົາໄດ້ຫັ້ນແຫຼ້ວ ແຕ່ພໍສຳຜັດໄປນານໆແລ້ວນີ້ ໂດຍ ບໍ່ກ້າເຂົ້າເລີຍ ສ່າຍຫົວເລີຍເນາະ. ໂດຍ. ເຂົ້າໄປກໍມີແຕ່ເຂົາວ່າຊິ ວ່າເຈົ້າຊິເຂົ້າຈັບເຂົາເລີຍ ນີ້ ນັ້ນແຫຼະ ຂ້ອຍຈັ່ງຢ້ານ ຂ້ອຍຍ່າງອອກຈາກເຮືອນເຂົາ ແລ້ວເຂົາແນມ ເຂົາແນມ ແນມ ຢ້ານເຂົາຄິດແນວບໍ່ດີກັບເຮົາ ຢ້ານເຂົາຄິດວ່າ ມານຳທະຫານຈັ່ງຊັ້ນຈັ່ງຊີ້ມາຈັບ. ໂດຍ. ເພາະວ່າເຄີຍເຫັນແລ້ວພວກຢານີ້. ໂດຍ. ເພາະວ່າຄັນເຮົາເຂົ້າຫາເຂົາ ເຂົາຄິດວ່າຊິໄປຕີເຂົາ ວ່າຊິໄປຈັບເຂົາໂລດໃດ໋. ເຂົາບໍ່ຄິດເດ້ວ່າເຮົາໄປຊ່ອຍເຫຼືອຈັ່ງຊັ້ນຈັ່ງຊີ້ນະ ເຂົາບໍ່ຄິດ ເພາະວ່າສະຕິເຂົາບໍ່ມີແລ້ວເດ້ເນາະ. ໂດຍ. ອັນຕະລາຍອີ່ຫຼີ ອັນນີ້ກໍໄດ້. ບ່ອນນອນເຈົ້າກໍຄ້ອຍຫົວເນາະ. ໂດຍ. ມັນແບບວ່າເສົາຫຼຸບລົງບໍ່ທາງນັ້ນ? ໂດຍ. ແຕ່ວ່ານີ້ກໍບໍ່ໄດ້ຫົວ ບໍ່ເຫັນບ່ອນປຽກນີ້ເນາະ. ກໍບໍ່ໄດ້ຫົວ ຕົກເບິດຄືນ. ໂດຍ. ຫຼືແຕ່ວານນີ້ຄືກັນບໍ່ ອັນນີ້ກໍໄດ້. ໂດຍ. ດຽວນີ້ກໍຍັງບໍ່ເຊົາຄັກເນາະ. ໂດຍ. ວ່າຊິໄດ້ແຂ່ງຝົນເມືອໄດ້ມື້ນີ້ ມືດຝົນມາອີກລະ ຕົກເບິດມື້ ນ້ຳບໍ່ຖ້ວມຂົວຖ້ວມທາງລັດໄຄ. ໂອ້ ສະຫຼຸບແລ້ວກໍຄືເຈົ້າເລົ່າເລີຍ. ໂດຍ. ມີແຕ່ວ່າເຈົ້າເລີຍໄດ້ຢູ່ເຝົ້າເຂົ້າອັນນີ້ບາດນີ້. ຄັນບໍ່ມີເຂົ້ານີ້ເຮົາກໍໄປແລ້ວ ດຳນາມື້ນີ້ນະ. ອັນນີ້ ໂອ້ຍ ຄິດຮອດເຂົ້າ ໄປໃສກໍໄດ້. ສົມມຸດເຂົາມາແບກໄປເບິດນີ້ເສັດເນາະ ບໍ່ມີອັນກິນບາດນີ້ ໄດ້ມາແລ້ວເນາະ. ໂດຍ. ຄັນສົມມຸດໄປດຳນາ ສົມມຸດໄດ້ມື້ລະ 150,000. ໂດຍ. ບັດເຂົ້າບັດເທົ່າໃດບາດນີ້ເນາະ ມັນສອບເກືອບລ້ານແລ້ວເນາະ. ໂດຍ. ຊິຖິ້ມຊື່ໆ ຍັງເສຍດາຍແລ້ວ. ໂດຍ. ຕາຍຊື່ໆ ເລື່ອງກາຍເປັນແບບນີ້ໄປໄດ້ ພີ່ນ້ອງເອີຍ. ຍອມແລ້ວແບບນີ້ ເພິ່ນເວົ້າຫຍັງແມ່ນຕຸທານະ ຕັ້ງເພິ່ນ ໝົດຄົບເພິ່ນ ມວຍເພິ່ນແນວນັ້ນບໍ? ເພິ່ນບໍ່ໄດ້ຍິນເວົ້າຫຍັງກັນເນາະ. ໂດຍ. ມື້ນີ້ໝົດ ໝົດງານເປັນເຮືອນບໍ? ໂດຍ. ຝົນຕົກແນວມັນ ຄົບເພິ່ນວ່າເຕັມໝົດຫຼັງ. ເພິ່ນລະເຈັບເນາະ. ໂດຍ. ແລ້ວຍາມເຮັດໄຮ່ໄຖນານີ້ ສົມມຸດບໍ່ມີຜູ້ຈ້າງນີ້ ເຈົ້າບໍ່ໄດ້ໄປດຳຊ່ອຍ ອັນທາງແມ່ຂອງແມ່ເຈົ້າບໍ່? ເພິ່ນບໍ່ໃຫ້ໄປ ເພິ່ນບໍ່ຫຍັງດອກ ເພິ່ນບໍ່ໃຫ້ໄປ ເພິ່ນຄົນຫຼາຍແລ້ວ. ໂດຍ. ເພິ່ນເວົ້າ ເອົ້າ ຄັນວ່າໄປກໍວ່າຊອກຫຍັງ ບໍ່ຢາກໄປວົນເລີຍ. ໂອ້ ໂອ້ ເຂົ້າໃຈແລ້ວ ມັນອີກຢ່າງເພິ່ນ ເຮືອນເພິ່ນກໍຫຼາຍຄົນແຮງແລ້ວເນາະ. ໂດຍ. ແມ່ນແຫຼະ ມີແຕ່ວ່າ ປູກຸ້ມປາກປູ ປາກຸ້ມປາກປາ ຫອຍກຸ້ມປາກຫອຍເນາະ. ໂດຍ. ສະຫຼຸບໄດ້ກໍຄືຊີວິດໃຜຊີວິດມັນ. ໂດຍ. ບໍ່ຕ້ອງຫຍຸ້ງກ່ຽວກັນ ແບບວ່າໃຜຫາວິທີລ້ຽງຕົວເອງໄດ້ລະຫາ. ໂດຍ. ໂດຍ ໂດຍ ໂດຍ. ນ້ອງເອີຍ ບາດນີ້ ເປັນໄປທົ່ວທີບທົ່ວແດນແລ້ວບາດນີ້ ຢາກມາກິນເຂົ້າກັນ ເຈົ້າຢູ່ຫ້າມເຂົາບາດນີ້ ແມ່ນບໍ່ ຖ້າເຂົາບໍ່ມາກິນເຮືອນນີ້ນີ້ ແມ່ນເຂົາບໍ່ມີເຮືອນໄປກິນເລີຍບໍ່? ໂດຍ. ເຮືອນອັນແມ່ຂອງເອື້ອຍຕີເດ້ຊະ ລາວບໍ່ກ້າໄປບໍ່ ຫຼືວ່າໃດ? ຜູ້ນັ້ນກໍຂໍຜູ້ນັ້ນ ແຮງບໍ່ໃຫ້ ຄືກັນ. ບ່າວເລິງກໍເຮືອນແມ່ລາວ ລາວກໍບໍ່ໃຫ້ໄປຄືກັນເນາະ. ໂດຍ. ໄປແລ້ວ ຄັນວ່າກິນແຕ່ເຂົ້ານີ້ຊື່ໆ ກໍຄະແນນບໍ່ລັກຂອງຫຍັງ. ອັນນີ້ເຂົ້າແລ້ວເຫັນມີຫຍັງກໍເອົາ. ເຫັນຫຍັງມີຄ່າແລ້ວແມ່ນເອົາ. ໂດຍ. ຄັນເຂົາເຂົ້າເຮືອນໄດ້ເນາະ. ໂດຍ. ເຮືອນເຈົ້າຍັງວ່າມັນບໍ່ມີກະແຈລັອກຈັ່ງຊັ້ນຈັ່ງຊີ້ ມັນລະໄດ້ເຜົາເນາະ. ໂດຍ. ສ້າງເປັນອີ່ຫຼີນີ້ ເຮັດໄປກະທີບກະແດນແທ້ບາດ. ເອົ້າ ຈັ່ງໃດກະຂອບມົກຂອບໃຈນ້ອງແມັກທີ່ເລົ່າເຫດການເລື່ອງລາວໃຫ້ຟັງເດີນ້ອງແມັກເດີ. ໂດຍ. ເຈົ້າກະລະມັດລະວັງໂຕນຳ. ໂດຍ. ເຂົາຊິມາລອບທຳລາຍຍາມໃດເຮົາກໍບໍ່ຮູ້ໃດ ເພາະວ່າເຮົາບໍ່ໄດ້ເປັນຜູ້ຊິເຮັດກັບໝູ່ ເຮົາເປັນຜູ້ຫວງຂອງຊື່ໆ ເວົ້າງ່າຍໆຊະ ຜູ້ດູແລຂອງໂຕເອງຊື່ໆ. ໂດຍ. ໝູ່ເທື່ອມັນຫິວຍາມໃດມັນຫຼອຍມາ ເທື່ອມັນເຮັດໄປທົ່ວທີບກໍມີໃດ໋ ຊິບອກໃຫ້ນະ. ໂດຍ. ເດີ. ໂດຍ. ຂ້ອຍກໍອີ່ຕົນເຂົາຢູ່ດອກ ຂ້ອຍກໍຢາກຊ່ອຍເຫຼືອຢູ່ດອກ ແຕ່ວ່າມັນ ໝູ່ບໍ່ຕ້ອງການຮັບຄວາມຊ່ວຍເຫຼືອນີ້ນະ ໝູ່ບໍ່ເອື້ອອຳນວຍຄວາມສະດວກ. ເປັນຫຍັງຈັ່ງວ່າແນວນັ້ນ? ເຂົາຫາເຂົາລະໝູ່ບໍ່ປາກບໍ່ເວົ້ານຳຫັ້ນນະ. ໂດຍ. ຖາມລະອຸ່ນອູຊື່ໆຢູ່ ເພື່ອຊິຕອບເຮົາຄຳໜຶ່ງ ເຮົາລະບໍ່ຈັກແນວບາດນີ້ ມີແຕ່ລະແວງຢ້ານໝູ່ຕີໂຕເອງຊ້ຳ ອ້າຍເຂົາໄປກໍໄດ້. ໂດຍ. ເວລາອ້າຍເຂົາຫາເຂົານະ. ເອົາ ໂອເຄ ນ້ອງແມັກ ຂອບໃຈນ້ອງແມັກຫຼາຍ ສະບາຍດີ.